ສະບາຍດີອາຈານ, ນ້ອງມີຊື່ວ່ານາງນາວານ ເອ ວິໄສສັກ ເປັນນັກສຶກສາພະຍາບານປີ 1. ມື້ນີ້ນ້ອງຈະມາສາທິດການສັກຢາກະທຳການສີດສະໂພງກົດ. ກ່ອນທີ່ເຮົາຈະເຂົ້າໄປຫາຄົນເຈັບ, ເຮົາຄວນສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່ານາງຈັນ ອາຍຸ 30 ປີ ຢູ່ບ້ານໂປ່ງ ເມືອງນະຄອນປາກເຊ ແຂວງຈຳປາສັກ. ສາເຫດທີ່ຄົນເຈັບເຂົ້າມາໂຮງໝໍແມ່ນມີອາການໄຂ້ຂຶ້ນສູງ. ຕາມການວາງແຜນຂອງທ່ານໝໍແມ່ນໃຫ້ສັກຢາປາຣາເຊຕາໂມນ 2 ml ເພື່ອຈະລົດປະລິມານໄຂ້. ສະບາຍດີເອື້ອຍ, ນ້ອງມີຊື່ວ່ານາງນາວານ ເອ ວິໄສສັກ ເປັນນັກສຶກສາພະຍາບານປີ 1. ເອື້ອຍມີຊື່ວ່າຫຍັງເດ? ໂດຍ ຢູ່ເມືອງ ອາຍຸ 30 ປີເນາະ. ໂດຍ ຢູ່ບ້ານທົ່ງ ນະຄອນປາກເຊ ຈຳປາສັກເນາະ. ໂດຍ ຈຸດປະສົງທີ່ນ້ອງຈະມາສັກຢາໃຫ້ເອື້ອຍເດີ ເນື່ອງຈາກເອື້ອຍມີອາການໄຂ້ຂຶ້ນສູງ, ເອື້ອຍມີຢາມາແລ້ວບໍ່ເດ? ໂດຍ ຂໍອະນຸຍາດກວດເບິ່ງຢາເດີ. ອັນນີ້ມາກວດເບິ່ງວ່າຢາຖືກຕາມໝໍສັ່ງແມ່ນບໍ່ແດ່, ເບິ່ງວັນໝົດອາຍຸນຳ. ໂດຍ ຖືກແລ້ວເດີເອື້ອຍ. ເອື້ອຍລໍຖ້ານ້ອງ 3 ຫາ 4 ນາທີເດີ. ໂດຍ. ຄືມາລ້າງມືຫ້າຂັ້ນຕອນ ໃຫ້ຖືກວິທີ. ນີ້ຈະເປັນສຳລີແຫ້ງ ແລະ ສຳລີປຽກ. ເຮົາຈະເອົາຜ້າແຊມາອີກອັນໜຶ່ງ ເພື່ອເຮົາຈະມາຮັບຫຼອດຢາບໍ່ໃຫ້ບາດມື. ແລ້ວເຮົາຈະມາກວດເບິ່ງຢາໃຫ້ເຂັມສະແລງ. ເຮົາຈະມາເບິ່ງວັນໝົດອາຍຸ, ວັນຜະລິດ ແລະ ເບິ່ງຮອຍຈີກຂາດຂອງສະແລງ. ເຮົາມາເບິ່ງວັນຜະລິດ, ວັນໝົດອາຍຸ ແລະ ປະລິມານ. ແລ້ວຈະປ່ຽນຫົວເຂັມ. ໃສ່ຫົວເຂັມທີ່ດູດນ້ຳຢາ. ເຈັບປິດຜ້າກ້າງ ເປີດໄຟ ແລ້ວກະປິດພັດລົມກະໄດ້ ຫຼືວ່າບໍ່ປິດກະໄດ້. ເຮົາຈະມາເປີດໂສມຄົນເຈັບ ສະເພາະບ່ອນທີ່ເຮົາຈະສັກ. ເຮົາຈະແບ່ງກົ້ນເປັນສີ່ສ່ວນ. ຕຳແໜ່ງທີ່ເຮົາຈະສັກ ຕຳແໜ່ງທີ່ເຮົາຈະສັກແມ່ນ 1/4 ສ່ວນເທິງຂອງດ້ານນອກ. ເຮົາຈະສັກບ່ອນມຸມ 90 ອົງສາ. ເຮົາຈະມາດູດເບິ່ງວ່າຈະມີເລືອດອອກມາບໍ່. ຖ້າບໍ່ມີເລືອດ ເຮົາກະຈະຄ່ອຍປ່ອຍນ້ຳຢາເຂົ້າໄປເລີຍ. ຕອນເຮົາໃສ່ ເຮົາຕ້ອງລະມັດລະວັງນຳ. ຖ້າໄດ້ແລ້ວ ເຮົາຈະຈັດທ່າຄົນນອນໃຫ້ນອນໃນທ່າທີ່ສະບາຍ. ຖ້າເອື້ອຍມີອາການຄັນ ຫຼືວ່າແພ້ຫຍັງ ແມ່ນໃຫ້ເອື້ອຍໄປ ໃຫ້ພີ່ນ້ອງໄປເອີ້ນທ່ານໝໍ ຫຼື ພະຍາບານເດີ. ແລ້ວເຮົາຈະ ທຸກໆຄັ້ງເຮົາຕ້ອງຖອດຖົງມື ແລະ ລ້າງມືຫ້າຂັ້ນຕອນ.